ສະບາຍດີທ່ານຜູ້ຊົມເນາະ. ໂອ້ຍ ພີ່ນ້ອງເອີຍ ມື້ນີ້ກະບຸນຫຼອດມາຫຼິ້ນນຳແຕ່ເຊົ້າ ພີ່ນ້ອງເອີຍ. ພຸ້ນວ່າ ເພິ່ນເອົາສົ້ງມາໃຫ້ ອັນບ່າວບຸນນຳນຸ່ງໃຫ້ເນາະ ເພາະວ່າອັນນີ້ເປັນປືນ. ໂອ້ຍ ມື້ນີ້ອ້າຍກີແກ້ວເພິ່ນກະຊິມາ ພີ່ນ້ອງເອີຍເນາະ. ເອົາລົງມາ ນຸ່ງສົ້ງມາ ນຸ່ງບໍ່? ເພິ່ນໜ້າຈະແມ່ນເອົາສົ້ງມາໃຫ້ ອັນນັ້ນເນາະ ພຸ້ນນະ. ໂອ້ ອັນນີ້ມັນສົ້ງນາງເຕົ້າເດ້ນີ້ນະ. ອັນນີ້ເສື້ອອ້າຍຍົງ. ໂອ້ ນຸ່ງເສື້ອອ້າຍຍົງໄດ້ແລ້ວ. ປ້າ ເກັ່ງເນາະລູກ. ເອົາ ນຸ່ງບໍ່? ມາ ບ່າວບຸນນຳນຸ່ງສົ້ງໃຫ້ເພິ່ນ. ນຸ່ງບໍ່? ນຸ່ງແດ່ ນຸ່ງແດ່ ນຸ່ງເນາະ ເນາະ. ອາຍາ ມາແຕ່ເຊົ້າ. ໂອ້ ໂຕຫຍັງກັດລູກ? ຍຸງຕິ? ໂອ້ ບໍ່ແມ່ນ ຕຸ່ມນັ້ນເດ້. ນີ້ຫາເດີ ມື້ນີ້ອີ່ພໍ່ຊິມານຸ່ງໃຫ້ເດີ. ອີ່ພໍ່ໄປເບິ່ງເຮືອນກ່ອນເດີ. ພີ່ນ້ອງໄປອັບເດດເຮືອນກ່ອນ. ຈັບໄວ້ ຈັບໄວ້ ແລ້ວໄປໄວ້ຄັນໄດໃຫ້ອີ່ພໍ່ເດີ. ໄວ້ຄັນໄດໃຫ້ອີ່ພໍ່ເດີ. ໄວ້ຄັນໄດຫັ້ນເດີ. ຈັກໜ້ອຍອີ່ພໍ່ມານຸ່ງໃຫ້ ພີ່ນ້ອງເອີຍເນາະ. ໂອ້ຍ ເອົາໄປພຸ້ນຊ້ຳ. ມາຫຼິ້ນນຳແຕ່ເຊົ້າ ພີ່ນ້ອງເອີຍເນາະ. ຫຼິ້ນນຳແຕ່ເຊົ້ານີ້. ມື້ນີ້ອັນລຸງກີແກ້ວມາກ່ອນເດີ. ຕິກ ຕິກເອີຍ ໄປບອກຂ່າວ. ນ້ອງຕິກ ນ້ອງຕິກ ອັນມື້ນີ້ອັນອ້າຍກີແກ້ວມາກ່ອນເດີ. ເພິ່ນມາຫຼິ້ນນຳ. ໂອ້ ແມ່ເຖົ້າມີເຮົາ. ໂອ້ ພີ່ນ້ອງເອີຍ ອຸ້ຍ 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 ໂອ້ຍ ຍັງຫັ້ນເລາະ. ອ້າວ ເປັນຫຍັງປືດ? ເພິ່ນແກະສົ້ງເນາະ. ແກະສົ້ງ ເພິ່ນແກະສົ້ງ ເພິ່ນແກະ ເພິ່ນແກະຊັ້ນ. ໄປອັບເດດເບິ່ງເຮືອນກ່ອນ ພີ່ນ້ອງເອີຍ. ມື້ນີ້ວ່າແຜນວ່າຊິພາແມ່ເຖົ້າມີໄປກວດ ຊິພາບຸນຫຼອດໄປຕັດຜົມ ພີ່ນ້ອງເອີຍເນາະ. ແຕ່ກະຍັງຄາວຽກ ພີ່ນ້ອງເອີຍ. ໂອ້ຍ ວຽກຫຼາຍແທ້ ພີ່ນ້ອງເອີຍເນາະ. ອັນນີ້ຄືຫຼັງທີຫ້າ ພີ່ນ້ອງເນາະ. ກໍຖືວ່າປຸກເປັນທີ່ຮຽບຮ້ອຍກັນ ພີ່ນ້ອງເອີຍ ນີ້ເນາະ. ເປັນຫຼັງທີຫ້າ ອັບເດດກັນເດີ ພີ່ນ້ອງເນາະ. ອັບເດດກັນ ອັບເດດກັນເລີຍນີ້ ພີ່ນ້ອງເອີຍ ນີ້ເນາະ. ສວຍງາມ ພີ່ນ້ອງເອີຍເນາະ. ອັນນີ້ກຳລັງສານເນາະ ກຳລັງສານຝາ ເພາະວ່າຈະເອົາໃສ່ແລ້ວກໍຈະແມ່ນຕີໄມ້ຂອບ ຕີຫຍັງຕ່າງ ພີ່ນ້ອງເອີຍເນາະ. ນີ້ພີ່ນ້ອງ ໂອ້ ໄມ້ແປ້ນ ມີແຕ່ໄມ້ງາມໆ. ໄປ ຂຶ້ນໄປເບິ່ງກັນ ພີ່ນ້ອງເອີຍ. ອຶບ ອຶບ ນີ້ເປັນຫຼັງນີ້ເນາະ ສວຍງາມ ພີ່ນ້ອງເອີຍ. ນີ້ເຄື່ອງອາວຸດໃນຊ່າງກໍຢູ່ເທິງພີ້ໝົດ. ລາຍສອງເນາະ ພີ່ນ້ອງເນາະ ສວຍງາມ. ນີ້ກໍຊິເຈາະເປັນປ່ອງຢ້ຽມເນາະ ພໍເອົາຂຶ້ນມາຕອກ ຕອກ ຕອກໄວ້ຊົ່ວຄາວ ບາດນັ້ນກໍຊິຕົບແຕ່ງໃນການທີ່ວ່າເຮັດປ່ອງຢ້ຽມອີ່ຫຍັງຕ່າງ ພີ່ນ້ອງເອີຍເນາະ. ໂອ້ ນາຍຊ່າງເພິ່ນມາແຕ່ເຊົ້າບໍ່ມື້ນີ້. ບໍ່ແມ່ນຕິ ນາຍຊ່າງແມ່ນບໍ່? ປາດ ພີ່ນ້ອງ ງາມຂະໜາດເລີຍ. ສູ້ຊົນຈົນຮອດຂະໜາດນີ້ເນາະ ບ່າວບຸນນຳກໍໄດ້ FC ກໍໄດ້ ພັກລັດຂັ້ນເທິງກໍໄດ້. ໂອ້ຍ ພີ່ນ້ອງ ດີໃຈ. ຫຼັງຈາກແລ້ວ ແລ້ວກໍຊິແມ່ນເຮັດພາລະກິດນຳເຂົ້າມາເບິ່ງ ບາດນີ້ ຜູ້ໃດຊິມັກແບບໃດ ຫຼັງໃດເນາະ. ຄັນເຮົາເຮັດແລ້ວ ຄັນເຂົາບໍ່ມັກກະຕາມໃຈເດ້ພີ່ນ້ອງເນາະ ທຸກຢ່າງ ເປົ້າງາມ. ອັນນີ້ຊິໄດ້ມຸງແງບອອກມາເດ້ພີ່ນ້ອງເອີຍເນາະ. ກຳລັງກົບຂຶ້ນ. ຄັນບໍ່ພໍກໍຊິແມ່ນຂຶ້ນໄປເອົາໄມ້ລຳເທິງຫັ້ນແຫຼະພີ່ນ້ອງເອີຍ ເພາະວ່າມັນຈຳເປັນເນາະ ຢ້ານມັນຊິຫັກ. ຜູ້ໃດມາກໍທ້ວງພີ່ນ້ອງເອີຍ ຄັນຫຼາຍຄົນທ້ວງແລ້ວມັນບໍ່ດີເນາະ. ອັນນີ້ເປັນການສານເນາະ ສານຝາ ສານຝານີ້ ສານຝາ. ພຸ້ນ ພໍ່ລາຈັນເພິ່ນກະຊັກເຄື່ອງ ອາບນ້ຳແຕ່ເຊົ້າເດ້ພີ່ນ້ອງເດີ. ອັນນີ້ເປັນຫຍ້າທີ່ຈະເອົາມາມຸງ ນີ້ເປັນຝາສານເນາະ. ນີ້ນະເນາະ ກຳລັງຈະຕົບແຕ່ງອີ່ຫຍັງຕ່າງເນາະ. ເອີຍ ຢ່າ ເອີຍ ຫຼັງນີ້ ຫຼັງນີ້ ພໍ່ເຖົ້າຈັນ ພໍ່ເຖົ້າຈັນນີ້ ບັນດາຜູ້ເຖົ້ານີ້ຄືຊິນອນຢູ່ໃຕ້ຕາລ່າງ ກໍວ່າບໍ່ໄດ້ພີ່ນ້ອງເນາະ. ບາງເທື່ອເບິ່ງລອງຕົງຕົວຈິງເນາະ. ເຮົາເຮັດສູງໄວ້ເພື່ອອະນາຄົດພີ່ນ້ອງ ເພື່ອອະນາຄົດຂ້າງໜ້າເນາະ ເພື່ອລູກເພື່ອຫຼານຂອງເຂົາເຈົ້າ. ແຕ່ຈິງກໍບໍ່ໄດ້ສູງພີ່ນ້ອງ ແມັດກວ່າພີ່ນ້ອງເອີຍເນາະ ແມັດເທົ່າໃດກໍ ປະມານແມັດ 80 ພີ່ນ້ອງເອີຍເນາະ. ນີ້ເປັນປະຕູນີ້ ເປັນປະຕູເນາະ. ລູກໄກ່ເຮົາກໍຊິໄດ້ມີຈຳນວນຄົນຫຼາຍ ເຮົາກໍຊິໄດ້ຫາມຂຶ້ນໄປເນາະ. ມື້ນັ້ນຫາມອອກໜ້ອຍໜຶ່ງພີ່ນ້ອງເອີຍ ຈຳນວນຄົນບໍ່ພໍ. ອັບເດດກັນ ອັບເດດກັນ. ຫ້າຫຼັງພີ່ນ້ອງເອີຍ. ຫຼາຍທ່ານໄດ້ຄອມເມັນຖາມວ່າ 340 ກວ່າລ້ານນີ້ຖືກປະມານເທົ່າໃດເນາະ? ຖືກຢູ່ປະມານໝ່ອງບ່າວບຸນນຳໄດ້ໄລ່ມື້ນັ້ນຖືກຢູ່ 500,000 ປາຍກວ່າບາດພີ່ນ້ອງ ປະມານນັ້ນແຫຼະເນາະ. ຖ້າໄລ່ບໍ່ຜິດພີ່ນ້ອງເອີຍ ປະມານ 500,000 ປາຍເນາະ 500,000 ປາຍກວ່າບາດ. ຖືວ່າລວມທັງຫ້ອງນ້ຳ ຫ້ອງໃນອີ່ຫຍັງຕ່າງໆ ພີ່ນ້ອງ ຄ່າສ້າງ ຄ່າທຸກຢ່າງເນາະ ຄ່າໄມ້ຄ່າຕອກອີ່ຫຍັງຕ່າງໆ ກໍຊິປະມານນີ້ແຫຼະພີ່ນ້ອງເນາະ 500,000 ເພາະເປັນໄມ້ໝົດເດ້ພີ່ນ້ອງ. ຄັນຄິດໄລ່ຈຳນວນຄ່າໄມ້ມັນແພງເດ້ພີ່ນ້ອງເນາະ. ຂະໜາດເຮົາມີມະຫາເສດຖີເຫັນບໍ່ ທີ່ເພິ່ນປູກເຮືອນນີ້ ຫຼັງດຽວໜຶ່ງນະ ກໍຍັງຮອດເປັນ ຄັນວ່າເປັນໄມ້ແທ້ໆ ໄມ້ເນື້ອດີຫັ້ນນະເນາະ ກໍບາງຫຼັງກໍຍັງຮອດຫຼັງລະ 10 ລ້ານ 20 ລ້ານບາດເນາະ. ມີເດ້ພີ່ນ້ອງເນາະ ມະຫາເສດຖີເພິ່ນປູກນະ ແບບຫຼັງໄມ້ແທ້ໆຫັ້ນນະ ເປັນໄມ້ສັກບໍ່ ໄມ້ອີ່ຫຍັງຕ່າງ ເປັນເນື້ອໄມ້ໝົດຫັ້ນນະພີ່ນ້ອງ ກໍຍັງຫຼັງລະບໍ່ຕ່ຳກວ່າ 5 ລ້ານບາດເນາະພີ່ນ້ອງເນາະ. ແຕ່ອັນນີ້ຫ້າຫຼັງປະມານ 450,000 ຫຼືວ່າ 500,000 ບາດເນາະ ກໍໜ້າຈະສ່ຳນີ້ແຫຼະພີ່ນ້ອງເອີຍເນາະ. ຫ້າຫຼັງເດ້ພີ່ນ້ອງ ບໍ່ແມ່ນນ້ອຍໆ ແລ້ວກໍຫ້ອງນ້ຳອີກເນາະ ຫ້ອງນ້ຳສາມຫ້ອງ ລວມກັນທັງໝົດກໍຖືກປະມານຢູ່ 500,000 ປາຍບາດພີ່ນ້ອງເນາະ ງົບປະມານທີ່ໃຊ້ຈ່າຍໃນຄັ້ງນີ້. ໂອ້ ດີໃຈທີ່ພວກເຮົາສູ້ຊົນມານຳກັນຈົນຮອດເຖິງປັດຈຸບັນນີ້ພີ່ນ້ອງເອີຍ. ໂອ້ຍ ລູກຢ່າຂຶ້ນທາງນັ້ນແມ່ລູກ. ໂອ້ ໄປຂຶ້ນອັນນັ້ນມັນກໍດຽວນັ້ນແນ່ ບ່າວນຳໄປໃສກໍນຳໄປພີ່ນ້ອງເອີຍ. ມາໄດ້ພໍ່ພາໄປຕັດຜົມເດີ ພາໄປຕັດຜົມ. ນີ້ພີ່ນ້ອງ ເຄື່ອງອ້າຍຍົງເດ້ນີ້ນະ. ນຸ່ງເຄື່ອງອ້າຍຍົງໄດ້ແລ້ວ. ເອີຍ ເອີຍ ຢູ່ໃສກໍແລ່ນນຳມາພີ່ນ້ອງເອີຍເນາະ. ຄວາມຮູ້ສຶກຜູກພັນກັນພີ່ນ້ອງ. ບຸນຫຼອດນີ້ແຫຼະຈະເປັນຄົນທີ່ໄດ້ຮຽນໜັງສືນຳບຸນມີເນາະ. ແນ່ນອນລະພີ່ນ້ອງເອີຍ. ໂອ້ຍ ລູກ ລອງຄ່ອຍເດີ. ອັນນີ້ເປັນຫຼັງໜຶ່ງ. ນີ້ເປັນເຮືອນຄົວພີ່ນ້ອງເນາະ. ນີ້ ເຮືອນຄົວຈະປິ່ນໜ້າໃສ່ກັນ ສອງຫຼັງນີ້. ເພິ່ນໄດ້ສ້າງມາຮອດແລ້ວເດ້ພີ່ນ້ອງ ເພິ່ນມາແຕ່ເຊົ້າແລ້ວເດ້ເນາະ. ຢ່າງຕົ້ນໄມ້ຕົ້ນນັ້ນຊິໄດ້ເອົາລົງພີ່ນ້ອງ ເພາະວ່າສ່ຽງເດ້. ຖ້າເຮົາບໍ່ເອົາລົງແລ້ວມັນ ຄັນມັນລົ້ມຕາມທຳມະຊາດນີ້ ງານີ້ນະ ມັນຈະເນື່ອງມາທາງນີ້ເນາະ ລົ້ມໃນຟາດເຮືອນແນ່ນອນພີ່ນ້ອງເອີຍ ນີ້ ເພາະເປັນໂກນເດ້ພີ່ນ້ອງ. ໂອ້ ໄມ້ນີ້ໃຫຍ່ມາເທົ່າໃດແຮ່ງເປັນໂກນພີ່ນ້ອງ ໂກນເປັນຮູເປັນໂພງຫັ້ນນະພີ່ນ້ອງເນາະ. ຕົ້ນນັ້ນແດ່ ຈະໄດ້ເອົາລົງ. ຖືວ່າແນວນັ້ນເນາະພີ່ນ້ອງເນາະ ມາອັບເດດໃຫ້ທຸກຄົນໄດ້ຮັບຮູ້ນຳກັນພີ່ນ້ອງ. ການກໍ່ສ້າງ ການພັດທະນາໝູ່ບ້ານພີ່ນ້ອງເຜົ່າຕົງເຫຼືອງ ກໍຖືວ່າກ້າວຂຶ້ນໄປເລື້ອຍໆ ແຕ່ຄົນນັ້ນແຫຼະພີ່ນ້ອງທີ່ບໍ່ພັດທະນານະ ພາກັນຢູ່ແຕ່ພູແຕ່ປ່າ ຕິນັ້ນຕິນີ້ເດ້ພີ່ນ້ອງເອີຍ. ກໍບໍ່ວ່າເນາະ ແລ້ວກ່ອນ ແລ້ວລະບ່າວນຳຈຶ່ງຈະເຂົ້າໄປເອີ້ນເຂົາເຈົ້າອອກມາໝົດ. ບັດນີ້ບໍ່ແມ່ນລະດົມເດ້ ເອີ້ນອອກມາ ໄປບອກ ອອກມາກໍອອກ ບໍ່ອອກມາກໍບໍ່ເປັນຫຍັງເນາະ ຫຼືວ່າອອກມາ ມາເບິ່ງ ມັກກໍເອົາ ບໍ່ມັກກໍບໍ່ເປັນຫຍັງເນາະ ຕາມວິຖີຊີວິດຂອງໃຜມັນ. ເພາະພວກເຮົາກໍສູ້ຊົນອັນໃດສຸດສ່ຳນີ້ລະພີ່ນ້ອງເອີຍເນາະ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.